ບການຈັດງານບຸນປະເພນີເຂົ້າເປືອກປະຈຳປີ, ພິທີສົມມາຄາລະວະພະເຈົ້າໃຫຍ່ສີໂຮ ໂດຍໄດ້ຕິດພັນກັບການຈັດງານບຸນປະເພນີເຂົ້າເປືອກປະຈຳປີຂອງທາງອົງການປົກຄອງບ້ານ ຮ່ວມກັບຄະນະສົງວັດທົ່ງໂພໄຊ ຄຸ້ມສະພາຍໂພໄຊ ຈັດຂຶ້ນກັບບ້ານສະພາຍ, ບ້ານພັດທະນາປະຊາຊົນຢູ່ດີກິນດີ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຈັດຂຶ້ນໃນວັນທີ 5 ທັນວາ 2025 ນີ້. ເຂົ້າຮ່ວມໂດຍມີພະອາຈານ ບົວແກ້ວ ແກ້ວວົງສາ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ຮອງປະທານອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ, ປະທານອົງການພຸດທະສາສະໜາເຂດສົງສະພາຍ ແລະ ກໍຍັງມີພະອາຈານ ຄຳໝັ້ນ ທະນະບັດ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ພະອາຈານ ທະນູທອງ ແກ້ວອຸດອນ ກຳມະການອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາເຂດສົງສະພາຍ, ເຈົ້າອະທິການວັດທົ່ງໂພໄຊ ພ້ອມດ້ວຍພະເຖລະນຸເຖລະພາຍໃນເຂດສົງສະພາຍ, ມີທັງອົງການປົກຄອງບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ ພ້ອມກັບຄະນະເຈົ້າພາບເຈົ້າສັດທາໂຮງທານເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງວ່າໃນຕອນເຊົ້າກໍໄດ້ຈັດໃຫ້ມີເປັນພິທີໄຫວ້ພະຮັບສິນ, ທຳບຸນໃສ່ບາດ, ຖວາຍເຄື່ອງໄຊຍະທານຕ່າງໆແດ່ພະສົງ, ພ້ອມໃຫ້ເປັນສິລິມຸງຄຸນ. ຕໍ່ດ້ວຍພິທີແຫ່ຕົ້ນໂພເງິນ, ຕົ້ນໂພຄຳ ແລະ ພິທີສົມມາຄາລະວະ ຂໍພອນພະເຈົ້າໃຫຍ່ສີໂຮປະຈຳປີ ຕາມພິທີກຳທີ່ເຄີຍໄດ້ມີການຈັດຕັ້ງກັນມາ. ສຳລັບພິທີດັ່ງກ່າວ, ພະອາຈານ ທະນູທອງ ແກ້ວອຸດອນ ເຈົ້າອະທິການວັດທົ່ງໂພໄຊ ກໍໄດ້ໃຫ້ສຳພາດວ່າ ການຈັດພິທີສົມມາຄາລະວະພະເຈົ້າໃຫຍ່ສີໂຮ ໂດຍໄດ້ຕິດພັນກັບການຈັດງານບຸນປະເພນີເຂົ້າເປືອກປະຈຳປີ ແມ່ນໄດ້ຈັດຂຶ້ນເປັນປະເພນີທຸກໆປີຢູ່ແລ້ວ ເພື່ອຂໍຂະມາລາໂທດ, ເພີ່ງບຸນບາລະມີຕາມຮີດຄອງປະເພນີຂອງພໍ່ແມ່ປະຊາຊົນຊາວບ້ານໃຫຍ່ສະພາຍ ທີ່ເຄີຍຈັດຕັ້ງປະຕິບັດກັນມາແຕ່ດົນນານ. ນອກຈາກນັ້ນຍັງເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດຂອງທ້ອງຖິ່ນໃຫ້ຍືນຍົງ, ພ້ອມທັງເຕົ້າໂຮມຄວາມສາມັກຄີຮັກແພງຂອງພໍ່ແມ່ປະຊາຊົນຊາວບ້ານໃຫຍ່ສະພາຍ ແລະ ບ້ານໃກ້ຄຽງ ໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ ແລະ ອີກຢ່າງໜຶ່ງກໍເພື່ອເປັນການສົມທົບທຶນເຂົ້າໃນການກໍ່ສ້າງເສັ້ນທາງເບຕົງ ເຂົ້າຮ່ອມເຂົ້າຊອຍພາຍໃນຄຸ້ມບ້ານດັ່ງກ່າວ ທີ່ຈະໄດ້ລົງມືກໍ່ສ້າງໃນຕໍ່ໜ້ານີ້ໃຫ້ສຳເລັດຕາມແຜນການທີ່ກຳນົດໄວ້ນັ້ນເອງ. ພ້ອມດຽວກັນນັ້ນ, ເຮົາຍັງມີເປັນສຽງສຳພາດຂອງພະອາຈານ ທະນູທອງ ແກ້ວອຸດອນ ເຈົ້າອະທິການວັດທົ່ງໂພໄຊ ໃຫ້ບັນດາທ່ານຕິດຕາມຮັບຊົມຮັບຟັງນຳກັນເພີ່ມຕື່ມ. ໃນການຈັດງານບຸນໃນມື້ນີ້ນີ້ ກະແມ່ນມີຈຸດປະສົງກະຄື ຈຸດປະສົງອັນທີໜຶ່ງ ລະແມ່ນເພື່ອສືບສານປະເພນີວັດທະນະທຳອັນດີງາມເນາະ ຂອງຄຸ້ມບ້ານສະພາຍຂອງພວກເຮົາ. ອັນທີສອງລະເພື່ອຍົກຍໍ ປໍປັ້ນ ຫຼືວ່າສົມມາຄາລະວະ ຂໍບຸນຂໍຄຸນພະເຈົ້າໃຫຍ່ສີໂຮອົງສັກສິດ ອັນເປັນມິ່ງຂວັນບ້ານສະພາຍຂອງເຮົານີ້ ທີ່ໄດ້ໃຫ້ຄວາມສຸກຄວາມສະບາຍໃຈແກ່ອອກຕົນຍາດໂຍມ. ອັນທີສາມລະເພື່ອເຕົ້າລວມຄວາມສະໝານສາມັກຄີຂອງພໍ່ຂອງແມ່ເຖົ້າແກ່ອອກຕົນຍາດໂຍມພາຍໃນຄຸ້ມສະພາຍໂພໄຊ ກະຄືບ້ານໃຫຍ່ສະພາຍທັງສີ່ຄຸ້ມ. ອັນທີສີ່ລະແມ່ນເພື່ອສ້າງລາຍຮັບ ກະຄືສົມທົບທຶນເຂົ້າໃນການສ້າງທາງເປຕົງ ຊອຍທາງລະຫວ່າງຄຸ້ມສະພາຍໂພໄຊຫາສະພາຍເໜືອ ທີ່ເປັນໄລຍະທາງປະມານ 90 ແມັດ 90 ປາຍແມັດ. ອັນນັ້ນຄືຊອກແຫຼ່ງທຶນ. ຈັ່ງຊັ້ນແລ້ວມື້ນີ້ອາດຕະມາຕາງໜ້າໃຫ້ຄະນະສົງວັດທົ່ງໂພໄຊ ຂໍສະແດງຄວາມຂອບອົກຂອບໃຈ ອະນຸໂມທະນານຳເຈົ້າພາບສັດທາອອກຕົນຍາດໂຍມ ທຸກຄົນທຸກທ່ານທຸກພາກສ່ວນທີ່ໄດ້ມາຮ່ວມໃນງານບຸນມື້ນີ້ ກະຂໍໃຫ້ທຸກຄົນທຸກທ່ານ ຂົນສົ່ງລົດເມ BRT ແລະ ການສ້າງສະຖານີໃຫຍ່ຢູ່ທີ່ຖະໜົນເສດຖາທິລາດ ເລີ່ມຕັ້ງແຕ່ສາມແຍກຂຸນບູລົມ ວັດອິນແປງ ເຖິງຮ້ານອາຫານຂອບໃຈເດີ ໃນໄລຍະທາງປະມານ 600 ແມັດ. ທັງນີ້ກໍເພື່ອເປັນການສ້າງຄວາມຮັບຮູ້ ແລະ ກໍຄວາມເຂົ້າໃຈຕໍ່ເນື້ອໃນ ແລະ ຄວາມເປັນເອກະພາບທາງດ້ານຮູບການ, ວິທີການ ແລະ ມາດຕະການໃນການຈັດຕັ້ງປະຕິບັດປ່ຽນທິດການສັນຈອນດັ່ງກ່າວ. ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ມີການຈັດຝຶກອົບຮົມການຈັດຕັ້ງປະຕິບັດການປັບປ່ຽນການສັນຈອນໃນຕົວເມືອງຂອງນະຄອນຫຼວງວຽງຈັນ ໃນວັນທີ 5 ທັນວາ ປີ 2025 ທີ່ຜ່ານມານີ້ ເພື່ອນຳສະເໜີແຜນຄຸ້ມຄອງການສັນຈອນ ແລະ ປ່ຽນທິດທາງການສັນຈອນ, ບົດບາດຂອງຕຳຫຼວດຈະລາຈອນຕໍ່ການຄວບຄຸມບັນຊາ ແລະ ບັງຄັບໃຊ້ກົດໝາຍການຈະລາຈອນ, ການວາງກ້ອນກຳລັງປະຈຳແຕ່ລະຈຸດ ແລະ ອື່ນໆ. ທັງນີ້ກໍເພື່ອແນໃສ່ເຮັດໃຫ້ຜູ້ເຂົ້າຮ່ວມເຂົ້າໃຈຄວາມເປັນເອກະພາບ, ສາມາດອະທິບາຍໃຫ້ກັບຄອບຄົວສັງຄົມໄດ້ຢ່າງຖືກຕ້ອງ, ບໍ່ໃຫ້ມີຫາງສຽງຈົ່ມວ່າຂອງປະຊາຊົນ. ໃນໂອກາດນີ້ ທັງທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ມີການລາຍງານບອກໃຫ້ຮູ້ວ່າ ການຈັດຕັ້ງຝຶກອົບຮົມໃນຄັ້ງນີ້ ເພື່ອເປັນການເຜີຍແຜ່ຮູບການ, ວິທີການ ແລະ ມາດຕະການໃນການຈັດຕັ້ງປະຕິບັດຕາມການແຈ້ງການຂອງທາງເຈົ້າຄອງນະຄອນຫຼວງວຽງຈັນ, ແຜນການຄຸ້ມຄອງການສັນຈອນສ້າງຂຶ້ນເພື່ອຮັບຮອງການພັດທະນາລະບົບຂົນສົ່ງລົດເມ BRT ແລະ ການສ້າງສະຖານີໃຫຍ່ຢູ່ຖະໜົນເສດຖາທິລາດ ນັບຕັ້ງແຕ່ສາມແຍກຂຸນບູລົມ ວັດອິນແປງ ເຖິງຮ້ານອາຫານຂອບໃຈເດີ ໃນໄລຍະທາງປະມານ 600 ແມັດ. ດັ່ງນັ້ນ, ການສັນຈອນໃນຂອບເຂດຕົວເມືອງສີໂຄດຕະບອງ, ຈັນທະບູລີ, ສີສັດຕະນາກ ທັງໝົດເກົ້າເສັ້ນທາງຕົ້ນຕໍ ຈຶ່ງໄດ້ມີການປັບປ່ຽນທິດທາງການສັນຈອນ ເພື່ອໃຫ້ມີຄວາມດຸ່ນດ່ຽງປະລິມານຍານພາຫະນະໃນແຕ່ລະເສັ້ນທາງຕາມທິດ, ຮັບປະກັນຄວາມໂລ່ງລ່ຽນ ແລະ ຄວາມປອດໄພໃນການສັນຈອນ ແລະ ການເຂົ້າອອກຕົວເມືອງ. ສະນັ້ນ, ການຝຶກອົບຮົມໃນຄັ້ງນີ້ເປັນຂີດໝາຍສຳຄັນ ເພື່ອເປັນການກະກຽມລະບົບການສັນຈອນຄືນໃໝ່ ແລະ ການກຽມພ້ອມສູ່ການປ່ຽນແປງໂສມໃໝ່ຂອງນະຄອນຫຼວງວຽງຈັນ. ຕ້ອງຂໍຂອບໃຈພາບຂ່າວ ປລາວ. ພ້ອມນັ້ນກໍຍັງມີບັນດາທ່ານຫົວໜ້າກົມ, ຫົວໜ້າຄະນະວິຊາ, ຜູ້ອຳນວຍການສະຖາບັນ, ສູນ ແລະ ບັນດາລັດວິສາຫະກິດ, ຫົວໜ້າທະນາຄານ, ບໍລິສັດ, ສະພາການຄ້າ, ແຂກຖືກເຊີນ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມຢ່າງພ້ອມພຽງ. ເຊິ່ງໃນນີ້ທ່ານ ຄຳຮຸ່ງ ຈັນທະວົງ ຜູ້ອຳນວຍການຝ່າຍລາວ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງສະຖາບັນຂົງຈື້ 15 ປີ ແລະ ແຜນການເຄື່ອນໄຫວປະຈຳສົກສຶກສາຂອງປີ 2026 ວ່າ ໃນວັນທີ 23 ມີນາ ປີ 2010 ໂດຍແມ່ນການຮ່ວມມືຂອງທັງມະຫາວິທະຍາໄລແຫ່ງຊາດ ແລະ ມະຫາວິທະຍາໄລຊົນເຜົ່າກວາງຊີ ສປ ຈີນ ເປັນສະຖາບັນແຫ່ງໜຶ່ງທີ່ມີສະຖານະພາບເທົ່າກັບຄະນະວິຊາໜຶ່ງໃນກົງຈັກການຈັດຕັ້ງ ແລະ ຢູ່ພາຍໃຕ້ການຊີ້ນຳດ້ານມະຫາພາກຂອງ ມຊ ແລະ ທາງສະຖາບັນຂົງຈື້ ມີພາລະບົດບາດສົ່ງເສີມການຮ່ວມມື ແລະ ການແລກປ່ຽນທາງດ້ານການສຶກສາ, ການສ້າງຫຼັກສູດ, ການຝຶກອົບຮົມວັດທະນະທຳ ແລະ ວິທະຍາສາດລະຫວ່າງ ສປປ ລາວ ກັບ ສປ ຈີນ. ມີຫຼັກສູດການຮຽນການສອນສອງລະບົບຄື ລະບົບພາກບຳລຸງພາສາຈີນທົ່ວໄປ ແລະ ລະບົບປະລິນຍາຕີສາຂາຄູພາສາຈີນ. ມາຮອດປັດຈຸບັນກໍຄືປີ 2025 ໄດ້ເປີດຊຸດຝຶກອົບຮົມພາສາຈີນເປັນຊຸດທີ 31. ໃນຕະຫຼອດໄລຍະ 15 ປີ ແມ່ນມີນັກຮຽນທັງໝົດທີ່ເຂົ້າມາຮຽນຈຳນວນ 67,551 ເທື່ອຄົນ, ເປັນຍິງ 22,051 ເທື່ອຄົນ ແລະ ຢູ່ທີ່ຫ້ອງຮຽນຂົງຈື້ ແມ່ນເປັນຈຳນວນ 30,000 ກວ່າຄົນ. ລວມໄດ້ທັງໝົດໄດ້ສ້າງບຸກຄະລາກອນພາສາຈີນຈຳນວນ 90,000 ກວ່າຄົນ. ປັດຈຸບັນສະຖາບັນຂົງຈື້ແມ່ນມີຫ້ອງຮຽນຂົງຈື້ທີ່ຂຶ້ນກັບຈຳນວນຫ້າແຫ່ງ, ມີການຈັດຝຶກອົບຮົມຄູພາສາຈີນທ້ອງຖິ່ນຈຳນວນ 14 ຊຸດ, ການຈັດຝຶກອົບຮົມພາສາຈີນສະເພາະໃຫ້ແກ່ບັນດາຫົວໜ່ວຍງານພາກລັດ ແລະ ເອກະຊົນໃນຮູບແບບໄລຍະສັ້ນ, ໄລຍະກາງ ແລະ ໄລຍະຍາວ, ລວມທັງໝົດແມ່ນ 36 ເທື່ອຄັ້ງ. ຈຳນວນຜູ້ເຂົ້າຮ່ວມແມ່ນມີ 1,264 ເທື່ອຄົນ, ຈັດການສອບເສັງລະດັບ HSK ໃນລະດັບຕ່າງໆທັງໝົດ 38 ຄັ້ງ, ມີນັກສອບເສັງທັງໝົດ 13,370 ຄົນ ແລະ ໃນທ້າຍປີ 2021 ຫຼັກສູດຄູພາສາຈີນປະດັບ ຂໍອະໄພ, ຫຼັກສູດຄູພາສາຈີນໃນລະດັບປະລິນຍາຕີ ໄດ້ຮັບການອະນຸມັດຈາກທາງກະຊວງສຶກສາທິການ ແລະ ກິລາຢ່າງເປັນທາງການ ແລະ ໄດ້ສຳເລັດການສຶກສາແລ້ວ 74 ຄົນ. ປັດຈຸບັນນັກສຶກສາປີທີ 1 ຫາປີທີ 4 ທີ່ກຳລັງສຶກສາຢູ່ສະຖາບັນຂົງຈື້ທັງໝົດແມ່ນ 354 ຄົນ. ນອກນັ້ນ, ທາງດ້ານການແລກປ່ຽນກິດຈະກຳ, ທາງສະຖາບັນຂົງຈື້ແມ່ນມີກິດຈະກຳປິ່ນອ້ອມເພື່ອສົ່ງເສີມການຈຳກັດ. ເຊິ່ງງານດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາຢູ່ທີ່ໂຮງແຮມ Holiday Inn ວຽງຈັນ, ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສຸລິສັກ ທຳນຸວົງ, ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ຮອງປະທານສະພາບໍລິຫານທະນາຄານຄຳລາວ, ທ່ານປະລິນຍາເອກ ຈັນສະແຫວງ ບຸນຍົງ, ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຮອງປະທານສະພາບໍລິຫານທະນາຄານຄຳລາວ, ທ່ານ ຈັນທອນ ສິດທິໄຊ, ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ. ພ້ອມນັ້ນກໍມີບັນດາທ່ານການນຳພັກລັດຖະບານຈາກທຸກພາກສ່ວນ, ຄະນະຜູ້ບໍລິຫານກຸ່ມບໍລິສັດພົງສະຫວັນ ແລະ ບໍລິສັດ PTL Holding ຈຳກັດ, ຜູ້ອຳນວຍການໃຫຍ່ ແລະ ຄະນະຜູ້ບໍລິຫານຕາງໜ້າຈາກສະມາຄົມຄຳລາວ, ບັນດາທະນາຄານ, ຮ້ານຄຳ ແລະ ວິສາຫະກິດຜູ້ປະກອບການຈາກພາຍໃນ ແລະ ຕ່າງປະເທດ ເຂົ້າຮ່ວມກັນຢ່າງພ້ອມພຽງ. ໃນພິທີດັ່ງກ່າວ, ທ່ານ ຈັນທອນ ສິດທິໄຊ, ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ ກໍໄດ້ກ່າວໃນພິທີວ່າ, ເປັນໄລຍະເວລາ 1 ປີທີ່ທະນາຄານຄຳລາວໄດ້ເປີດໃຫ້ບໍລິການລູກຄ້າ, ເຊິ່ງເປັນເຄື່ອງມືໃໝ່ ແລະ ເປັນແຫ່ງທຳອິດຂອງ ສປປ ລາວ ເ ພື່ອຄ້ຳປະກັນຄວາມໝັ້ນຄົງທາງດ້ານການເງິນຂອງຊາດ, ໄດ້ມີເປົ້າໝາຍເພື່ອລະດົມຄຳຝາກ ແລະ ຮວບຮວມຄຳຈາກສັງຄົມເຂົ້າສູ່ລະບົບ ໃຫ້ໄດ້ຕາມກົນໄກການເງິນທະນາຄານ, ຕາມຄວາມໂປ່ງໃສ ແລະ ກວດສອບໄດ້, ຮວບຮວມ ແລະ ສ້າງຖານຂໍ້ມູນຄຳ ເພື່ອກ້າວໄປສູ່ຖານຂໍ້ມູນຄຳແຫ່ງຊາດ. ນອກນັ້ນ, ຍັງໄດ້ສ້າງຕັ້ງໂຮງງານຫຼອມຄຳແຫ່ງທຳອິດຂອງ ສປປ ລາວ, ເປັນໂຮງງານທີ່ສາມາດຜະລິດຄຳຄຸນນະພາບ 99.99 ສ່ວນຮ້ອຍ ມາດຕະຖານ LBMA ແລະ ກ້າວສູ່ມາດຕະຖານ 99.999 ສ່ວນຮ້ອຍ. ສຳລັບອຸດສາຫະກຳເທັກໂນໂລຢີ ສ້າງກົນໄກການອອມ ເຄື່ອງມືດ້ານການເງິນໃໝ່ ໃຫ້ແກ່ລະບົບການເງິນລາວ ດ້ວຍບັນຊີຝາກຄຳທີ່ໄດ້ດອກເບ້ຍ 2 ສ່ວນຮ້ອຍ, ເຊິ່ງເປັນເຈົ້າທຳອິດໃນລາວ ແລະ ອາຊຽນ. ໄດ້ສ້າງກົນໄກອອກໃບຢັ້ງຢືນຖານະທາງການຄຳ ເພື່ອຄ້ຳປະກັນເງິນກູ້, ສ້າງວົງຈອນສະພາບຄ່ອງໃໝ່ເຂົ້າລະບົບເສດຖະກິດ, ເປັນສ່ວນໜຶ່ງຂອງຍຸດທະສາດແຫ່ງຊາດດ້ານຄວາມໝັ້ນຄົງທາງການເງິນ, ສ້າງເງື່ອນໄຂໃຫ້ແກ່ລັດຖະບານສ້າງຄັງສຳຮອງຄຳແຫ່ງຊາດ, ສ້າງເງື່ອນໄຂ ແລະ ກົນໄກໃຫ້ເງິນກີບສາມາດແລກປ່ຽນກັບເງິນຕາຕ່າງປະເທດໄດ້ຜ່ານຄຳ, ສ້າງໂອກາດໃຫ້ອຸດສາຫະກຳຄຳລາວສາມາດເຊື່ອມໂຍງກັບຕະຫຼາດຄຳສາກົນ, ເຊິ່ງຜ່ານມາໄດ້ຈັດງານເທດສະການຄຳລາວ, ເຊິ່ງເປັນເທດສະການຄັ້ງປະຫວັດສາດທີ່ມີແຂກເຂົ້າຮ່ວມຫຼາຍກວ່າ 30 ພັນຄົນ, ແຂກຕ່າງປະເທດເຂົ້າຢ້ຽມຢາມ 10 ກວ່າບໍລິສັດ, 400 ກວ່າຄົນ, ເປັນປາກົດການໃໝ່ທີ່ປະຊາຊົນລາວໄດ້ໃຫ້ຄວາມສົນໃຈໃນອຸດສາຫະກຳຄຳ, ເປີດໂອກາດໃນການເຈລະຈາຊື້ຂາຍ ແລະ ສ້າງຊ່ອງທາງໃຫ້ຄຳລາວໄປສູ່ຕະຫຼາດໂລກ. ນອກນັ້ນ, ທະນາຄານຄຳລາວຍັງໄດ້ສະມາຊິກຂອງ SBMA ເຊິ່ງເປັນອົງກອນສຳຄັນໃນອຸດສາຫະກຳຄຳອາຊຽນອີກດ້ວຍ. ສຳລັບພາຍຫຼັງທີ່ໄດ້ມີການເປີດໃຫ້ບໍລິການ, ຍ້ອນໄດ້ຮັບຄວາມເຊື່ອໝັ້ນຈາກທາງພາກລັດ ແລະ ກໍລັດຖະບານ, ລວມທັງປະຊາຊົນ, ທະນາຄານຄຳລາວຈຶ່ງສາມາດຂະຫຍາຍການບໍລິການໄດ້ຢ່າງກວ້າງຂວາງ, ເຊິ່ງມັນໄດ້ສະແດງອອກກໍຄື ຍອດການດາວໂຫຼດແອັບພລິເຄຊັນ LBB Plus ຫຼາຍກວ່າ 50 ພັນດາວໂຫຼດ, ມີການເປີດບັນຊີຫຼາຍກວ່າ 35 ພັນບັນຊີ, ມີລູກຄ້າຝາກຄຳຫຼາຍກວ່າ 1 ໂຕນ ແລະ ການຊື້ຂາຍຝາກໂອນຄຳຫຼາຍກວ່າ 2 ໂຕນ. ທັງໝົດນີ້ແມ່ນໝາກຜົນໃນໄລຍະ 1 ປີຜ່ານມາ ທີ່ທະນາຄານຄຳລາວສາມາດເຮັດໄດ້. ເປັນ 1 ປີແຫ່ງການພັດທະນາ, 1 ປີແຫ່ງຄວາມເຊື່ອໝັ້ນ ແລະ 1 ປີແຫ່ງການເຕີບໂຕໄປພ້ອມກັນ. LBB ຈະຍັງຄົງມຸ່ງໝັ້ນພັດທະນາລະບົບນິເວດຄຳໃຫ້ໝັ້ນຄົງ ແລະ ທັນສະໄໝຢ່າງຍືນຍົງ. ເຊິ່ງໃນນັ້ນ, ທ່ານຜູ້ຊົມ, ສຳລັບໃນຕອນທ້າຍຂອງພິທີດັ່ງກ່າວ, ທ່ານ ຈັນທອນ ສິດທິໄຊ ຍັງໄດ້ກ່າວເພີ່ມຕື່ມວ່າ, ພວກເຮົາທະນາຄານຄຳລາວ ໃຫ້ຄຳໝັ້ນສັນຍາວ່າຈະຍຶດໝັ້ນສາມຫຼັກການໃນການດຳເນີນກິດຈະການຂອງທະນາຄານຄຳລາວກໍຄື ໜຶ່ງ ຄວາມໂປ່ງໃສ, ກວດສອບໄດ້, ເປີດເຜີຍ, ຈິງໃຈໃນທຸກຂັ້ນຕອນ. ສອງ ຄວາມໝັ້ນຄົງ, ຈະຮັກສາຊັບສິນຂອງລູກຄ້າຢ່າງປອດໄພ ແລະ ສ້າງຖານທຶນສຳຮອງທີ່ມີຄວາມເຂັ້ມແຂງໝັ້ນຄົງ ແລະ ອັນທີສາມກໍຄື ຄວາມຮັບຜິດຊອບຕໍ່ປະເທດຊາດ. ພວກເຮົາບໍ່ແມ່ນແຕ່ທະນາຄານເພື່ອກຳໄລ, ແຕ່ຈະຖືເອົາການດຳເນີນທຸລະກິດແມ່ນພາລະກິດເພື່ອອະນາຄົດຂອງປະເທດຊາດໃຫ້ຈະເລີນຮຸ່ງເຮືອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດໃນພິທີສະເຫຼີມສະຫຼອງຄົບຮອບ 1 ປີຂອງທະນາຄານຄຳລາວຈຳກັດ ທີ່ໄດ້ຈັດຂຶ້ນຢ່າງເປັນທາງການຢູ່ທີ່ໂຮງແຮມ Holiday Inn ວຽງຈັນນັ້ນເອງ. ອັນນີ້ກໍເປັນພາບບັນຍາກາດໃນງານດັ່ງກ່າວ ແລ້ວກໍເປັນອີກຫຼາກຫຼາຍຂໍ້ມູນ. ສຳລັບງານດັ່ງກ່າວແມ່ນໄດ້ເປີດຂຶ້ນໃນວັນທີ 6 ທັນວາ 2025 ເປັນກິລາບານເຕະ 8 ຄົນ ຊິງແຊ້ມນານາຊາດ ລາຍການເຊື່ອມສາຍສຳພັນມິດຕະພາບລາວ-ຈີນ ເຊິ່ງເປັນລາຍການລວມພົນນັກທຸລະກິດຊາວຈີນທີ່ໄດ້ດຳລົງທຸລະກິດຈາກປະເທດຕ່າງໆໃນທົ່ວໂລກ ໄດ້ມາພົບປະແລກປ່ຽນຄວາມຮັກແພງສາມັກຄີເຊິ່ງກັນແລະກັນ. ລາຍການນີ້ແມ່ນມີ 18 ທີມທີ່ມາຈາກໃນອາຊຽນ, ອາຊີ, ເອີຣົບ ແລະ ອີກສາມທີມແມ່ນມາຈາກທີມລາວທີ່ເປັນອະດີດນັກສຶກສາຂອງທາງ ສປ ຈີນ. ລວມທັງໝົດແມ່ນມີ 21 ທີມທີ່ວ່າເຂົ້າຮ່ວມດ້ວຍກັນ, ທ່ານຜູ້ຊົມ. ສຳລັບພິທີການເປີດການແຂ່ງຂັນເຕະບານ 8 ຄົນໃນຄັ້ງນີ້ແມ່ນໄດ້ຈັດຂຶ້ນຢູ່ທີ່ເດີ່ນບານເຟີຣາຣີ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານປະລິນຍາເອກ ສີນາວາ ສຸພານຸວົງ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ທັງເປັນອະດີດຮອງປະທານຄະນະກຳມະການກິລາກາຍະກຳແຫ່ງຊາດລາວ ແລະ ທ່ານ ສີ ລີມິງ ປະທານຈັດງານແຂ່ງຂັນ, ພ້ອມດ້ວຍບັນດາຄະນະນຳພານັກກິລາ, ນັກທຸລະກິດຊາວຈີນທີ່ມາຈາກຊາດຕ່າງໆ ເຂົ້າຮ່ວມນຳຕື່ມອີກດ້ວຍ. ສຳລັບລາຍການນີ້ແມ່ນໄດ້ດຳເນີນໄປເປັນເວລາ 2 ວັນ ໃນລະຫວ່າງວັນທີ 6 ແລະ ວັນທີ 7 ທັນວາ 2025 ເຊິ່ງທັງໝົດແມ່ນມີ 21 ທີມ ແຂ່ງຂັນແບບນັອກເອົາ, ທີມເສຍຕົກຮອບທັນທີ, ແຂ່ງຂັນສອງຕັ້ງ, ຕັ້ງລະ 30 ນາທີ. ສຳລັບ 18 ທີມແມ່ນມາຈາກປະເທດຟີລິບປິນ, ມາເລເຊຍ, ອິນໂດເນເຊຍ, ສສ ຫວຽດນາມ, ໄທ, ກຳປູເຈຍ, ສິງກະໂປ, ອົດສະຕາລີ, ສະຫະລັດອາຣັບເອມິເຣດ, ສປ ຈີນ ແລະ ກໍ ສປປ ລາວ ຂອງພວກເຮົາ. ແລະ ຜ່ານການແຂ່ງຂັນທີມຊະນະເລີດຮຸ່ນອາຍຸ 40 ປີຂຶ້ນໄປ ດິວິຊັນ 1 ແມ່ນທີມນັກທຸລະກິດຈີນຕ່າງດ້າວຈາກນະຄອນໂຮຈິມິນ ສສ ຫວຽດນາມ ແລະ ກໍທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອົດສະຕາລີ, ທີສາມແມ່ນນັກທຸລະກິດຈີນຕ່າງດ້າວຈາກທາງໂຮງຮຽນຫຼຽວໂຕ້ນັ້ນເອງ. ສ່ວນຮຸ່ນອາຍຸ 40 ປີຂຶ້ນໄປ ດິວິຊັນ 2 ຊະນະເລີດແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ, ນັ້ນກໍຄືທີມຍຸຍຊິນ, ທີສອງແມ່ນນັກທຸລະກິດຈີນຕ່າງດ້າວຈາກດູໄບ, ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກມາເລເຊຍ ຫຼື ທີມ ຊວງຊີ. ເຊິ່ງວ່າໃນຂະນະທີ່ຮຸ່ນອາຍຸ 45 ປີຂຶ້ນໄປ ຊະນະເລີດທີມນັກທຸລະກິດຈີນຕ່າງດ້າວ ສປ ຈີນ ນັ້ນກໍຄືທີມລ້ານຈຽງ ທີໜຶ່ງເນາະ ແລະ ທີສອງແມ່ນທີມນັກທຸລະກິດຈີນຕ່າງດ້າວຈາກອາວກວງ ຂໍອະໄພ ຈາກອາວກວງຕຸງ ມາເກົາ ຮົງກົງ ແລະ ທີສາມແມ່ນທີມນັກທຸລະກິດຈີນຕ່າງດ້າວຈາກທາງ ສ ອາເມລິກາ. ນອກຈາກນີ້ຍັງມີລາງວັນຊົມເຊີຍອື່ນໆອີກດ້ວຍ. ເຊິ່ງວ່າໃນພິທີມອບລາງວັນການແຂ່ງຂັນລາຍການດັ່ງກ່າວໃນມື້ສຸດທ້າຍກໍຄືໄດ້ມີການມອບກັນໃນວັນທີ 7 ທັນວາ 2025 ຈັດຢູ່ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ. ໃນນັ້ນແມ່ນມີບັນດາທ່ານແຂກທີ່ມີກຽດ, ນັກທຸລະກິດຊາວຈີນ, ລວມທັງນັກກິລາຊາວຈີນຂອງແຕ່ລະປະເທດເຂົ້າຮ່ວມອີກດ້ວຍ. ເຊິ່ງວ່າໃນຄັ້ງນີ້ເນາະ ເຮົາຍັງມີສຽງສຳພາດຈາກທາງຄະນະກຳມະການຈັດການແຂ່ງຂັນໃນຄັ້ງນີ້ ໃຫ້ບັນດາທ່ານນັ້ນຕິດຕາມນຳກັນອີກດ້ວຍ. ຂໍເຊີນທຸກທ່ານຕິດຕາມຮັບຊົມຮັບຟັງພ້ອມໆກັນເລີຍ. ງານນີ້ມັນຈັດກ່ຽວກັບຄົນຈີນຢູ່ຫຼາຍປະເທດ ທີມເຕະບານເນາະ ແລ້ວກະເທື່ອນີ້ເຮົາເຕະຢູ່ລາວມີແຕ່ 21 ທີມ ມີແຕ່ 18 ທີມ ມາແຕ່ 13 ປະເທດ ລວມສາມທີມຢູ່ລາວນີ້ ລວມກັນເປັນ 21 ທີມເຕະລີກນີ້. ເຮົາໃຊ້ເວລາ 2 ວັນ ວັນທີ 6 ກັບວັນທີ 7 ເດືອນ 12. ລາຍການນີ້ເຮົາຈັດຂຶ້ນຈັກເທື່ອ? ອັນນີ້ເທື່ອນີ້ເປັນ ຢູ່ລາວເປັນຄັ້ງທີສາມ ຕະກີ້ຄັ້ງທີໜຶ່ງເປັນຢູ່ບາງກອກ ໄທແລນ ຄັ້ງທີສອງກໍຢູ່ຮາໂນ້ຍ ຫວຽດນາມ ອັນນີ້ເປັນຄັ້ງທີສາມຢູ່ນະຄອນຫຼວງວຽງຈັນ ລາວ. ຂໍອະນຸຍາດ ລາຍການນີ້ພວກເຮົາມີລາງວັນ ໜຶ່ງ ສອງ ສາມ ສີ່ ລາງວັນຊະນະເລີດ. ລາງວັນ ມີລາງວັນໃຫ້ກັບທີມທີ່ໄດ້ແຊ້ມບໍ່ ຫຼືວ່າທີມທີ່ ລາງວັນເປັນເງິນ ເປັນມີບໍ່? ບໍ່ມີ ບໍ່ມີ ບໍ່ມີ. ເກມນີ້ເປັນ ມິດຕະພາບຊື່ ແບບມິດຕະພາບຊື່ໆ ເຮົາກໍບໍ່ໄດ້ເກັບເງິນນຳທີມມາເຕະບານ ເຮົາກໍບໍ່ໄດ້ ວ່າບໍ່ໄດ້ເອົາຂອງຂວັນໃຫ້ ບໍ່ໄດ້ເອົາຂອງຂວັນເປັນເງິນໃຫ້ທີມຊະນະ. ອັນນີ້ກໍທຸກສິ່ງທຸກຢ່າງກໍເອົາມາແຕ່ສະປອນເຊີເຮົາ ແລ້ວກໍມັນຄົງ ທຸກສິ່ງທຸກຢ່າງມັນຄົງມິດຕະພາບ ຄວາມໝາຍມັນມິດຕະພາບ. ລະບົບແຂ່ງຂັນເປັນແບບລີກບໍ່ ຫຼືວ່ານັອກເອົາ? ເປັນຄັດເລີຍ ມີແຕ່ເຕະສອງມື້ ທີມມື້ນີ້ຊະນະ ແລ້ວກໍມື້ອື່ນກໍຂຶ້ນໄປ ສຸດທ້າຍແລ້ວກໍມີທີມຊະນະ. ໂດຍ ສະແດງວ່າຕໍ່ໄປຈະຈັດຂຶ້ນທຸກໆປີບໍ່ ສຳລັບງານ? ງານນີ້ເປັນທຸກປີ ແຕ່ວ່າທຸກປີຕ້ອງເປັນຢູ່ປະເທດບໍ່ຄືກັນ ຄືແຕ່ລະປະເທດ. ແມ່ນ ເພາະວ່າປີ 2013 ຢູ່ໄທແລນ 2014 ກໍຢູ່ຫວຽດນາມ ປີນີ້ເຮົາກໍຢູ່ປະເທດລາວ. ຕອນນີ້ເຮົາຍັງບໍ່ແນ່ໃຈ ມີຫຼາຍປະເທດ ຫຼາຍເມືອງຍັງແຂ່ງກັນຢູ່ ຢາກໄດ້ຄືວ່າຄັ້ງທີໜ້າ. ມີແຜນໄວ້ ແຕ່ວ່າຫຼາຍປະເທດຍັງແຂ່ງກັນຢູ່ ປະເທດໃດກໍຢາກໄດ້ຄືວ່າປີໜ້າ. ອັນນັ້ນ ລາຍການນີ້ມີຂັນ ມີຫຼຽນ ມີຂັນແຊ້ມ? ມີ ມີ ມີ. ຕອນນີ້ມີແຕ່ມື້ອື່ນເຮົາເຕະແລ້ວ ແລ້ວເຮົາຢູ່ໂຮງແຮມດອນຈັນ ດອນຈັນພາເລດ ເຮົາກໍມີງານຂອງວ່າ closing ceremony will ເຮົາຊິມອບອັນນັ້ນຄາບໃຫ້ທີມຊະນະ. ກົມກິລາແຂວງຢູນານ ສາທາລະນະລັດປະຊາຊົນຈີນ ຫຼືວ່າ ສປ ຈີນ ເພື່ອໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຄື່ອງກິລາຫຼາຍລາຍການ ມູນລະຄ່າຢູ່ທີ່ 1,565 ລ້ານກີບ ຫຼື ຈຳນວນ 510,400 ຢວນ ເປັນສະກຸນເງິນຈີນ ສົ່ງເສີມການພັດທະນາວົງການກິລາລາວ ເພື່ອກ້າວເຂົ້າສູ່ສຳເລັດໃນການແຂ່ງຂັນລະດັບອະນຸພາກພື້ນ ແລະ ສາກົນໃນຕໍ່ໜ້າ. ພິທີມອບຮັບເຄື່ອງກິລາໃນຄັ້ງນີ້ໄດ້ມີການຈັດຂຶ້ນໃນວັນທີ 6 ທັນວາ ປີ 2025 ທີ່ຫ້ອງການຄະນະກຳມະການໂອລິມປິກແຫ່ງຊາດລາວ ໂດຍການກ່າວມອບຂອງທັງທ່ານ ຈິງຊຸນ ແລະ ຕາງໜ້າຮັບໂດຍທັງທ່ານ ແສງພອນ ພົນອາມາດ ຮອງປະທານເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ, ມີທັງທ່ານ ຊົມພູ ພົງສາ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ ພ້ອມດ້ວຍຄະນະບໍລິຫານງານ, ຄະນະກຳມະການສະຫະພັນ ແລະ ນັກກິລາຜູ້ທີ່ມີຜົນງານໂດດເດັ່ນ ສາມາດຍາດຫຼຽນຄຳງານຕ່າງໆ ຜ່ານເຂົ້າມາຮ່ວມເປັນສັກຂີພະຍານ. ໃນໂອກາດການຊ່ວຍເຫຼືອຂອງກົມກິລາແຂວງຢູນານ ສປ ຈີນ ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືທີ່ດີງາມລະຫວ່າງກົມກິລາແຂວງຢູນານກັບທາງຄະນະໂອລິມປິກແຫ່ງຊາດລາວ, ຊຶ່ງຈະເປັນກຳລັງສຳຄັນໃນການຍົກລະດັບການພັດທະນາວົງການຂອງກິລາ ໃຫ້ກ້າວນັບມື້ເຕີບໃຫຍ່ຂະຫຍາຍຕົວ, ກ້າວເຂົ້າສູ່ຄວາມເຂັ້ມແຂງ ແລະ ຍືນຍົງຕໍ່ໄປ. ເວົ້າສະເພາະແມ່ນກ້າວເຂົ້າສູ່ຜົນສຳເລັດລະດັບອະນຸພາກພື້ນ, ພາກພື້ນສາກົນໃນອະນາຄົດ. ຕ້ອງຂໍຂອບໃຈພາບຂ່າວຈາກທາງສົງການ ພັນແພງດີ ມາ ນະ ທີ່ນີ້ດ້ວຍ.